ພາຍຫຼັງທີ່ໄດ້ສຳເລັດກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 8 ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 7 ພະຈິກ ຫາວັນທີ 6 ທັນວາ ປີ 2019 ທີ່ຜ່ານມາ ແລະ ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາປະຊາຊົນແຂວງສະຫວັນນະເຂດຊຸດທີ 1 ທີ່ໄດ້ດຳເນີນເປັນເວລາ 5 ວັນເຄິ່ງ ຄືນັບແຕ່ວັນທີ 20 ມັງກອນ ຫາວັນທີ 25 ມັງກອນ 2020 ທີ່ຜ່ານມາ. ດັ່ງນັ້ນ, ມາໃນຕອນເຊົ້າຂອງວັນທີ 24 ກຸມພາ 2020 ທາງສະມາຊິກສະພາແຫ່ງຊາດຊຸດທີ 8 ເຂດເລືອກຕັ້ງທີ 13 ປະຈຳແຂວງສະຫວັນນະເຂດ ທ່ານ ບຸນເຕັມ ຊ່ວງໄຊຍະວົງ ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ທ່ານ ຄຳດີ ສຸວັນນະສານ ປະທານຄະນະກຳມະການເສດຖະກິດ ແຜນການ ການເງິນ ສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງສະຫວັນນະເຂດຊຸດທີ 1 ປະຈຳເຂດເມືອງສອງຄອນ, ທ່ານນາງ ສັກທິດາ ຕານສະຫວັດ ສະມາຊິກສະພາປະຊາຊົນແຂວງປະຈຳເຂດເມືອງສອງຄອນ ໄດ້ເຄື່ອນໄຫວພົບປະຢ້ຽມຢາມຜູ້ມີສິດເລືອກຕັ້ງ ພ້ອມທັງເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 8 ຂັ້ນຂອງຕົນ ຢູ່ທີ່ກຸ່ມບ້ານທີ 2 ໜອງນົກຂຽນ ແລະ ກຸ່ມບ້ານທີ 3 ນາຜ່ອງຕິວ ຂອງເມືອງສອງຄອນ ໂດຍມີທ່ານ ສິລິ ບົວພັນ ຮອງເລຂາພັກເມືອງ ປະທານກວດກາພັກເມືອງສອງຄອນ ພ້ອມດ້ວຍຄະນະຮ່ວມພາທາງ. ການລົງພົບປະຢ້ຽມຢາມໃນຄັ້ງນີ້, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງສະຫວັນນະເຂດ ແມ່ນໄດ້ຮັບຟັງການລາຍງານການພັດທະນາເສດຖະກິດສັງຄົມພາຍໃນສອງກຸ່ມບ້ານ ຈາກປະທານກຸ່ມບ້ານໂດຍສັງເຂບ, ເຊິ່ງໂດຍລວມພາຍໃນກຸ່ມບ້ານທີ 2 ແມ່ນປະກອບມີຫົກບ້ານທີ່ຂຶ້ນກັບ ຄືບ້ານລຸ່ມນ້ຳຄອງ, ບ້ານໂນນສົມບູນ, ບ້ານໜອງນົກຂຽນ, ບ້ານນາກະລາ ແລະ ບ້ານໜອງໄຮ. ອາຊີບຕົ້ນຕໍແມ່ນການປູກເຂົ້າ, ລາຍໄດ້ສ່ວນໃຫຍ່ແມ່ນໄດ້ຈາກການຂາຍເຄື່ອງຍ່ອຍ, ພືດຜັກຊະນິດຕ່າງໆ ແລະ ລາຍໄດ້ຫຼັກແມ່ນການຂາຍໝາກໂມ. ສ່ວນມາຢູ່ກຸ່ມບ້ານທີ 3 ນາຜ່ອງຕິວ ແມ່ນມີເຈັດບ້ານທີ່ຂຶ້ນກັບ ຄືບ້ານນາພວກ, ບ້ານນາຫອຍປັງ, ບ້ານນາໜອງຜື, ບ້ານໃໝ່ໜອງຫວ້າ, ບ້ານນາຜ່ອງຕິວ, ບ້ານນາຜ່ອງທ່າ ແລະ ບ້ານໜອງຫວ້າ ເປັນເຂດທີ່ມີຊາຍແດນຕິດຈອດກັບເພື່ອນບ້ານລຽບຕາມສາຍແມ່ນ້ຳຂອງ. ປະຊາຊົນສ່ວນໃຫຍ່ແມ່ນຍຶດຖືການຜະລິດກະສິກຳເປັນອາຊີບຕົ້ນຕໍ, ປູກຝັງລ້ຽງສັດ ແລະ ຄ້າຂາຍຍ່ອຍເປັນອາຊີບເສີມ. ເຜົ່າຜູ້ໄທກວມເອົາ 30%. ພິເສດໃນກຸ່ມບ້ານທີ 3 ຍັງມີກອງທຶນທະນຸເຄາະບ້ານ ເພື່ອໄວ້ຊ່ວຍເຫຼືອຄອບຄົວຜູ້ທີ່ເສຍຊີວິດ ແລະ ໄວ້ຊ່ວຍໄພພິບັດ ເປັນຕົ້ນ ໄຟໄໝ້, ລົມພາຍຸ ແລະ ນ້ຳຖ້ວມ. ຈາກນັ້ນ, ທ່ານ ບຸນເຕັມ ຊ່ວງໄຊຍະວົງ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ແລະ ສະພາປະຊາຊົນແຂວງສະຫວັນນະເຂດ ກໍໄດ້ເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 8 ຂັ້ນຂອງຕົນ, ເຊິ່ງທ່ານນາງ ສັກທິດາ ຕານສະຫວັດ ສະມາຊິກສະພາປະຊາຊົນແຂວງສະຫວັນນະເຂດ ປະຈຳເຂດເມືອງສອງຄອນ ໄດ້ຍົກໃຫ້ເຫັນຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາປະຊາຊົນແຂວງຊຸດທີ 1. ກອງປະຊຸມແມ່ນໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານຂອງອົງການປົກຄອງແຂວງສະຫວັນນະເຂດ, ຮັບຮອງເອົາບົດລາຍງານຂອງອົງການກວດສອບປະຈຳພາກກາງ, ໄດ້ພິຈາລະນາຮັບຮອງເອົາບົດລາຍງານການຈັດຕັ້ງປະຕິບັດວຽກງານປະຈຳປີ 2019 ແລະ ແຜນປີ 2020 ຂອງອົງການໄອຍະການ ແລະ ສານປະຊາຊົນແຂວງສະຫວັນນະເຂດ, ໄດ້ພິຈາລະນາ ແລະ ຮັບຮອງເອົາການແຕ່ງຕັ້ງພະແນກການຂອງອົງການປົກຄອງແຂວງສາມພະແນກການ ຄື ພະແນກພາຍໃນແຂວງ, ພະແນກອຸດສາຫະກຳການຄ້າແຂວງ ແລະ ພະແນກການຕ່າງປະເທດແຂວງສະຫວັນນະເຂດ, ພ້ອມທັງພິຈາລະນາຮັບຮອງເອົາການຍົກຍ້າຍພະນັກງານໄປຮັບໜ້າທີ່ຢູ່ບ່ອນໃໝ່. ທ່ານ ບຸນເຕັມ ຊ່ວງໄຊຍະວົງ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ກໍໄດ້ຍົກໃຫ້ເຫັນເຖິງຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດ. ກອງປະຊຸມແມ່ນໄດ້ພິຈາລະນາຮັບຮອງເອົາກົດໝາຍຈຳນວນແປດສະບັບ, ໃນນີ້ກົດໝາຍສ້າງໃໝ່ມີສອງສະບັບ ຄືກົດໝາຍວ່າດ້ວຍຮູບເງົາ, ກົດໝາຍວ່າດ້ວຍຄວາມສະເໝີພາບຍິງຊາຍ, ໄດ້ຮັບຮອງເອົາມະຕິ 11 ສະບັບ. ໃນນັ້ນ ວຽກງານລັດຖະບານມີສີ່ມະຕິ, ວຽກງານອົງການກວດສອບແຫ່ງລັດ ແລະ ອົງການກວດກາລັດຖະບານມີໜຶ່ງມະຕິ, ວຽກງານຍຸຕິທຳມີໜຶ່ງມະຕິ, ວຽກງານສະພາແຫ່ງຊາດມີຫ້າມະຕິ. ອັນທີ່ພົ້ນເດັ່ນແມ່ນກອງປະຊຸມໄດ້ມີຄວາມເປັນເອກະພາບສູງ ແລະ ຮັບຮອງເປັນເອກະສັນຕໍ່ທິດທາງແຜນການປີ 2020 ຂອງສະພາແຫ່ງຊາດຊຸດທີ 8, ການຮັບເອົາບັນຫາສຳຄັນຕ່າງໆທີ່ເປັນພື້ນຖານດ້ານນິຕິກຳທີ່ສຳຄັນໃຫ້ແກ່ການພັດທະນາເສດຖະກິດສັງຄົມ, ການຄ້ຳປະກັນ, ການປົກປ້ອງສິດອິດສະຫຼະພາບ ແລະ ສິດປະຊາທິປະໄຕ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ, ກໍຄືການປະຕິບັດພັນທະພື້ນຖານຂອງພົນລະເມືອງຕໍ່ລັດ. ໃນໂອກາດນີ້, ທາງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງສະຫວັນນະເຂດ ຍັງໄດ້ນຳເອົາຊຸດກິລາ ແລະ ບານເຕະ ນຳມາມອບໃຫ້ກັບໂຮງຮຽນມັດທະຍົມຕອນຕົ້ນນາພວກ ແລະ ໂຮງຮຽນມູນລະປະຖົມບ້ານນາໜອງຜືຕື່ມອີກດ້ວຍ.